ໃນຖານະຜູ້ໜຶ່ງທີ່ເປັນນັກທຸລະກິດທີ່ໄດ້ເປັນສະມາຊິກສະພາແຫ່ງຊາດ ເຂົ້າມາປະຕິບັດວຽກງານຢູ່ສະພາແຫ່ງຊາດ ເພື່ອຄົ້ນຄວ້າ, ປະກອບຄວາມເຫັນເຂົ້າໃນວຽກງານຕ່າງໆຂອງພັກ, ລັດຖະບານ, ໂດຍສະເພາະແມ່ນດ້ານວຽກງານເສດຖະກິດນັ້ນ ກໍມີຄວາມພາກພູມໃຈຫຼາຍທີ່ໄດ້ເກີດເປັນຄົນລາວ ແລະ ໄດ້ດຳລົງຊີວິດຢູ່ໃນສັງຄົມທີ່ມີຄວາມສະຫງົບຮົ່ມເຢັນ. ເນື່ອງໃນໂອກາດ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕິດຕາມໄດ້ຈາກລາຍງານ. ສຳລັບຂ້າພະເຈົ້າເອງ ກະຢູ່ໃນວົງການທຸລະກິດນີ້. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ທ່ານ ໄຊບັນດິດ ລາຊະພົນ ສະມາຊິກສະພາແຫ່ງຊາດເຂດ 15 ແຂວງຈຳປາສັກ, ທັງເປັນຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຮັບຜິດຊອບວຽກງານອຸດສາຫະກຳ ແລະ ການພັດທະນາສີມືແຮງງານ ແລະ ທັງເປັນປະທານສະມາຄົມອຸດສາຫະກຳຜະລິດເຄື່ອງນຸ່ງຫົ່ມແຫ່ງຊາດ ໄດ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດ ກ່ຽວກັບວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີວ່າ ວັນທີ 2 ທັນວາ 1975 ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ເປັນພັນໆປີຂອງປວງຊົນລາວທັງຊາດ. ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ ແລະ ມີສະຖານະພາບເທົ່າທຽມກັບປະເທດອື່ນໆໃນທົ່ວໂລກ. ໃນຖານະທີ່ເປັນຜູ້ປະກອບການທຸລະກິດ ແລະ ສະມາຊິກສະພາແຫ່ງຊາດຜູ້ໜຶ່ງທີ່ຢູ່ໃນຂົງເຂດດ້ານການຄ້າ, ການລົງທຶນ, ການຜະລິດເພື່ອສົ່ງອອກ ແລະ ທາງດ້ານການບໍລິການນີ້, ຍາມໃດກໍໄດ້ພະຍາຍາມປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ ຜ່ານການສ້າງແນວຄິດ, ປະດິດສ້າງ, ນຳໃຊ້ເຕັກໂນໂລຊີທັນສະໄໝ ເພື່ອຍົກສູງປະສິດທິພາບໃນການເຊື່ອມຕໍ່ ແລະ ນຳສະເໜີຜະລິດຕະພັນຂອງທ້ອງຖິ່ນອອກສູ່ຕະຫຼາດພາກພື້ນ ແລະ ສາກົນໃຫ້ກວ້າງຂວາງ. ສຳລັບຂ້າພະເຈົ້າເອງ ກະຢູ່ໃນວົງການທຸລະກິດນີ້ ກະເກືອບ 30 ກວ່າປີມາແລ້ວເນາະ, ກໍເຫັນວ່າໃນແຕ່ລະໄລຍະ ລະບຽບກົດໝາຍ ນິຕິກຳຕ່າງໆ ກະແມ່ນໄປພັດທະນາໄປຕາມການຂະຫຍາຍຕົວຂອງເສດຖະກິດ, ພັດທະນາໄປນຳການຂະຫຍາຍຕົວຄວາມຮຽກຮ້ອງຕ້ອງການຂອງການດຳເນີນທຸລະກິດຢູ່ບ້ານເຮົາ. ໃນເມື່ອກ່ອນ ບາງທີລະບຽບກົດໝາຍກໍຍັງບໍ່ທັນມີ, ແຕ່ພວກເຮົາກໍໄດ້ຈຳເປັນໄດ້ດຳເນີນການໄປກ່ອນ, ເນື່ອງຈາກວ່າການຜະລິດມັນບໍ່ຢຸດຢັ້ງບໍ່ໄດ້, ມັນຈຳເປັນຈະຕ້ອງໄດ້ຂະຫຍາຍກັນໄປເລື້ອຍໆ. ກໍຊັ້ນແລ້ວ ຂ້າພະເຈົ້າຄິດວ່າໃນໄລຍະນີ້ແມ່ນຄວາມເຂົ້າໃຈລະຫວ່າງພາກລັດຖະບານກັບພາກທຸລະກິດມີຄວາມເຂົ້າໃຈກັນຫຼາຍ, ໄດ້ປະສານກັນຢ່າງໃກ້ຊິດຕິດແທດ, ປຶກສາຫາລື, ສ້າງນິຕິກຳ, ເຮັດຈັ່ງໃດອຳນວຍຄວາມສະດວກໃຫ້ກັບພາກທຸລະກິດ ສາມາດຜະລິດໄດ້, ສ້າງວຽກເຮັດງານທຳໄດ້ດີເນາະ. ທາງວ່າລັດຖະບານກໍແນ່ນອນ ກໍຕ້ອງໄດ້ມີການເກັບພັນທະ, ພາກທຸລະກິດກໍຕ້ອງຮັບຜິດຊອບເລື່ອງພັນທະ. ນອກຈາກພັນທະຕໍ່ລັດຖະບານແລ້ວ, ພວກເຮົາຍັງມີພັນທະຕໍ່ກັບກຳມະກອນ, ພະນັກງານຂອງພວກເຮົາ, ຕ້ອງໄດ້ໃຫ້ເຂົ້າລະບົບປະກັນສັງຄົມເນາະ, ຕ້ອງໄດ້ມີສະຫວັດດີການທີ່ດີ ເພື່ອສາມາດໃຊ້ແຮງງານຂອງຕົວເອງເຂົ້າໃນຂະບວນການຫຍັງຕ່າງໆເນາະ. ກໍຖືວ່າໃນໄລຍະປະເທດຊາດປົດປ່ອຍມານີ້ ການຂະຫຍາຍຕົວຂອງພວກເຮົາກໍຄືພວກທ່ານໄດ້ເຫັນ ໄຟແສງສີຮຸ່ງເຮືອງ, ຖະໜົນຫົນທາງໂຄງລ່າງເຮັດໄດ້ດີ, ລົດໄຟຟ້າ ກໍຖືວ່າການຄົມມະນາຄົມຂົນສົ່ງສະດວກທຸກຢ່າງ, ດ່ານເລື່ອງສົ່ງອອກ, ດ່ານພາສີ, ດ່ານອາກອນ ຫຼືວ່າເຄື່ອງມືອຸປະກອນຕ່າງໆ ກໍແມ່ນໄດ້ມີການພັດທະນາຢ່າງຫຼາກຫຼາຍເນາະ. ໃນຖານະຜູ້ໜຶ່ງທີ່ເປັນນັກທຸລະກິດທີ່ໄດ້ເປັນສະມາຊິກສະພາແຫ່ງຊາດ ເຂົ້າມາປະຕິບັດວຽກງານຢູ່ໃນສະພາແຫ່ງຊາດ ເພື່ອຄົ້ນຄວ້າປະກອບຄຳຄິດເຫັນເຂົ້າໃນວຽກງານຕ່າງໆຂອງພັກລັດຖະບານ, ໂດຍສະເພາະແມ່ນດ້ານວຽກງານເສດຖະກິດນັ້ນ ມີຄວາມພາກພູມໃຈຫຼາຍທີ່ໄດ້ເກີດເປັນຄົນລາວ ແລະ ໄດ້ດຳລົງຊີວິດໃນສັງຄົມທີ່ມີຄວາມສະຫງົບຮົ່ມເຢັນ, ມີວັດທະນະທຳອັນງົດງາມ ແລະ ເຕັມໄປດ້ວຍຄວາມອົບອຸ່ນ. ຮູ້ສຶກຂອບໃຈຕໍ່ນະໂຍບາຍຕ່າງໆຂອງລັດຖະບານ ເຊັ່ນ ການສົ່ງເສີມການລົງທຶນ, ການປັບປຸງກົດໝາຍ, ລະບຽບການ ເພື່ອສົ່ງເສີມໃຫ້ຜູ້ປະກອບການສາມາດດຳເນີນທຸລະກິດໄດ້ຢ່າງສະດວກ ແລະ ເປັນທຳ. ນອກຈາກນີ້, ການພັດທະນາໂຄງລ່າງພື້ນຖານ ເຊັ່ນ ລະບົບຄອມພິວເຕີ ແລະ ອິນເຕີເນັດ ໄດ້ຊ່ວຍເຮັດໃຫ້ວຽກງານ ແລະ ຄູ່ຄ້າມີປະສິດທິພາບຍິ່ງຂຶ້ນ. ຄວາມພະຍາຍາມຂອງລັດຖະບານໃນການປັບປຸງ ແລະ ເປີດໂອກາດໃໝ່ໆໃຫ້ແກ່ຊາວໜຸ່ມທຸລະກິດ ເຮັດໃຫ້ມີຄວາມໝັ້ນໃຈ ແລະ ມີຄວາມພ້ອມທີ່ຈະປະກອບສ່ວນສ້າງສາພັດທະນາປະເທດຊາດໃຫ້ກ້າວໜ້າຕໍ່ໆໄປ. ຂ້າພະເຈົ້າເອງກໍເປັນຜູ້ໜຶ່ງທີ່ໂຊກດີໄດ້ຖືກຮັບເລືອກຕັ້ງເປັນຜູ້ແທນປະຊາຊົນເນາະ ໃນ ທັງນີ້ພວກເຮົາກໍແນ່ນອນ ກໍຕ້ອງໄດ້ປະຕິບັດພັນທະຂອງຕົວເອງ ແລະ ກໍແນ່ນອນກໍຕ້ອງໄດ້ໃຊ້ສິດທິຂອງການເປັນຕົວແທນປະຊາຊົນນີ້ໃຫ້ຢ່າງສຸດຂີດ, ໂດຍສະເພາະກໍແມ່ນເລື່ອງການໄດ້ຮັບຜົນຕອບແທນຈາກພັກລັດຖະບານເນາະ ຫຼືວ່າກໍຈາກທາງການພັດທະນາປະເທດຊາດ, ທຸກຄົນຕ້ອງມີສ່ວນຮ່ວມ ແລະກະທາງເບື້ອງ ສສ ພວກເຮົາເອງນີ້ກໍຫາກມີ ວ່າຈັ່ງໃດ ມີການປຶກສາຫາລືໂອ້ລົມ ຫຼືວ່າມີນະໂຍບາຍ ມີກົດໝາຍອັນໃໝ່ ແມ່ນພວກເຮົາຈະຕ້ອງໄດ້ມາປຶກສາຫາລືໃຫ້ທົ່ວເຖິງເນາະ, ຈະແມ່ນໃນຂົງເຂດໃດຂົງເຂດໜຶ່ງ ກ່ຽວພັນກັບທຸລະກິດດ້ານໃດດ້ານໜຶ່ງ ລະຫວ່າງດ້ານຂົນສົ່ງເນາະ ຫຼືວ່າດ້ານການຜະລິດ. ແລະແນ່ນອນ ຫາກວ່າມີນິຕິກຳ ລະບຽບກົດໝາຍ ແມ່ນພວກເຮົາກໍແມ່ນສາມາດໄດ້ເຂົ້າເຖິງກ່ອນທີ່ຈະອອກນິຕິກຳຈຳນວນໜຶ່ງເນາະ. ບາງເທື່ອມີບາງຈຳນວນກໍບໍ່ທັນໄດ້ເຮັດກໍມີ, ແຕ່ວ່າສ່ວນຫຼາຍແມ່ນການໄດ້ຜ່ານການທາບທາມກ່ຽວກັບລະບຽບກົດໝາຍທີ່ກ່ອນຈະອອກມານຳໃຊ້ ຫຼືວ່າກົດໝາຍແຮງງານ, ກົດໝາຍວິສາຫະກິດ ຫຼື ລັດວິສາຫະກິດ, ກົດໝາຍການລົງທຶນ, ອາກອນຕ່າງໆ ແມ່ນພວກເຮົາໄດ້ມີສ່ວນຮ່ວມໃນການເຮັດ ໄດ້ມີສ່ວນຮ່ວມໃນການປະກອບຄວາມຄິດຄວາມເຫັນ ແລະ ໃຫ້ທ່າຢືນຂອງພວກເຮົາໃນການທີ່ຈະປັບປຸງລະບຽບກົດໝາຍຕ່າງໆ ໃນແຕ່ລະໄລຍະຂອງຕົວນີ້ເນາະ. ອັນນີ້ກໍຖືວ່າເປັນການດີ. ພ້ອມດຽວກັນນີ້ກໍຕ້ອງຂໍຂອບໃຈມາຍັງທາງລັດຖະບານ, ທາງພັກ ແລະ ລັດ ແລະ ກໍທາງສະພາແຫ່ງຊາດ ທີ່ໃຫ້ໂອກາດນັກທຸລະກິດຄືພວກເຮົານີ້ໄດ້ເຂົ້າມາມີສ່ວນຮ່ວມເປັນສະມາຊິກ ຫຼືວ່າເປັນຜູ້ແທນເບື້ອງທຸລະກິດເຂົ້າມາຢູ່ໃນສະພາແຫ່ງຊາດ ເພື່ອໄດ້ມາແລກປ່ຽນ ແລະ ກໍໄດ້ມາສະແດງຈຸດຢືນຂອງພວກເຮົາໃນເວລາທີ່ຕ້ອງການ ເພື່ອເຮັດແນວໃດການດຳເນີນທຸລະກິດພວກເຮົາຈະດຳເນີນໄປໄດ້ດີ, ມີຂໍ້ອຸດຕັນທີ່ໜ້ອຍທີ່ສຸດເນາະ ຫຼືວ່າມີແລ້ວກໍແມ່ນມາປຶກສາຫາລືນຳກັນແກ້ໄຂມາດຕາໃດທີ່ວ່າມັນຂັດກັບການດຳເນີນທຸລະກິດທີ່ບໍ່ສະດວກເນາະ. ເຈົ້າ. ພ້ອມນີ້ທ່ານກໍຍັງໄດ້ໃຫ້ທັດສະນະວ່າ ໃນຖານະທີ່ເປັນຄົນລາວຜູ້ໜຶ່ງ ແລະ ເປັນສະມາຊິກສະພາແຫ່ງຊາດ ກໍຄືຜູ້ປະກອບການທຸລະກິດຄົນໜຶ່ງ, ເຫັນວ່າຜົນສຳເລັດທີ່ຍາດມາໄດ້ໃນຂົງເຂດຕ່າງໆ ຕະຫຼອດໄລຍະ 50 ປີທີ່ຜ່ານມາຂອງປະເທດ ແມ່ນໝາກຜົນລວມຂອງທຸກພາກສ່ວນ, ມີຄວາມໝັ້ນໃຈ ແລະ ພ້ອມທີ່ຈະປະກອບສ່ວນສ້າງສາພັດທະນາປະເທດຊາດໃຫ້ກ້າວໜ້າຕໍ່ໆໄປ ຕາມແນວທາງຂອງພັກລັດຖະບານ ເພື່ອພ້ອມກັນສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ, ເພື່ອພ້ອມກັນສ້າງສາພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກປະເທດດ້ອຍພັດທະນາຕາມແຜນຂອງລັດຖະບານວາງໄວ້.